ບາຍດີທ່ານຜູ້ຊົມທັງຫຼາຍເນາະ ທາງຢູທູບ ມື້ນີ້ຊິພາມາເບິ່ງການພົ່ນສີພີ່ນ້ອງ ພາມາເບິ່ງການພົ່ນສີໄມ້ກະດ້າມ ດ້າມຈັບໄມ້ກະດ້າມເນາະ ເພາະຢູ່ໃນບໍລິເວນນີ້ແຫຼະ ພົ່ນບໍລິເວນນີ້ເນາະ ເຮົາຊິເຄືອບແຂງ ຫຼືວ່າເຄືອບຢູຣີເທນ ບໍລິເວນນີ້ເນາະ ບໍລິເວນນີ້ເຮົາຈະເຄືອບຢູຣີເທນ ແຕ່ວ່າບໍລິເວນນີ້ ບໍລິເວນທີ່ເຮົາໃສ່ສວຍເຂົ້ານີ້ ຈະໄດ້ທານ້ຳມັນໝາກພ້າວເນາະ ທານ້ຳມັນໝາກພ້າວ ເພື່ອໃຫ້ມັນຮັກສາເນື້ອໄມ້ເນາະ ທານ້ຳມັນໝາກພ້າວບໍລິເວນນີ້ ບໍລິເວນນີ້ ນ້ຳມັນໝາກພ້າວ ກໍສະໄປຊົມກັນເລີຍເນາະ. ພົ່ນໄປເລື້ອຍໆ ຈົນຈະໄດ້ຄວາມເງົາງາມເນາະ ພົ່ນໄປ. ພົ່ນໄປເລື້ອຍໆ ວິທີການພົ່ນນີ້ຈະພົ່ນຫຼາຍໆລຳເນາະພີ່ນ້ອງເນາະ ພົ່ນຫຼາຍໆລຳ ພົ່ນເຄືອບເຫຼື້ອມ ສາມຫຼືສີ່ລຳຂຶ້ນໄປເນາະ ເພາະວ່າລຳທຳອິດ ລອບທຳອິດ ແມ່ນເຮົາພົ່ນສີຮອງພື້ນ ສີຮອງພື້ນ ເພື່ອໃຫ້ເນື້ອໄມ້ມັນພອງໂຕຂຶ້ນມາ ແລ້ວກະໃຊ້ກະດາດຊາຍຂັດ ກະດາດຊາຍລະອຽດຂັດ ເພື່ອໃຫ້ມັນລະອຽດ ໃຫ້ມັນນຽນໃນມືເຮົາ ເວລາເຮົາຈັບເຮົາບາຍ ເວລາເຮົາຈັບ ໃສ່ກະດາດ ໃສ່ແລ້ວກໍຈັ່ງພົ່ນ ໄລຍະການພົ່ນແຕ່ລະຄັ້ງນີ້ແມ່ນຫ່າງກັນນີ້ 4 ຊົ່ວໂມງຂຶ້ນໄປເນາະພີ່ນ້ອງເນາະ 4 ຊົ່ວໂມງ 5 ຊົ່ວໂມງ 6 ຊົ່ວໂມງ ຈັ່ງຊີ້ ເພື່ອເຮັດໃຫ້ເນື້ອສີມັນຈັ່ງບໍ່ຍ້ອຍ ບໍ່ຍ້ອຍ ມັນຊິແຂງໂຕ ແລ້ວກໍປ່ຽນເປັນຊັ້ນເປັນຊັ້ນ ມັນຊິເງົາງາມດີເນາະ. ພົ່ນໄປເລື້ອຍໆ ພົ່ນໄປໃຫ້ມັນເງົາງາມ. ພົ່ນໄປເລື້ອຍໆ ພົ່ນແລ້ວກໍມາວາງມ້ຽນ ວາງມ້ຽນເພື່ອໃຫ້ສີນະແຫ້ງ ແລ້ວກໍລໍຖ້າແຫ້ງ ໄດ້ຕາມທີ່ ເວລາທີ່ເຮົາປະມ້ຽນນີ້ກໍຄືປະມານຢູ່ 4 ຊົ່ວໂມງເນາະ 4 ຊົ່ວໂມງຂຶ້ນໄປ 4 ຊົ່ວໂມງຂຶ້ນໄປ ແລ້ວລະຈັ່ງມາພົ່ນລຳອີກເທື່ອໜຶ່ງ ພົ່ນແລ້ວກະປະໄວ້ຮອດ 4 ຊົ່ວໂມງ 4 ຫຼື 5 ຊົ່ວໂມງ ແລ້ວກະປະມ້ຽນອີກເນາະ ຈົນກວ່າເຮົາຈະໄດ້ຕາມທີ່ເຮົາຕ້ອງການເນາະ ໂດຍສະເພາະຄວາມມັນວາວ ຫຼືວ່າຄວາມເຫຼື້ອມ ຄວາມສວຍງາມເນາະ ໄດ້ຕາມທີ່ເຮົາຕ້ອງການສາກ່ອນເນາະ ແລ້ວກໍຈັ່ງພໍ ວ່າຊັ້ນຊະ. ຄັນຊັ້ນລະຄລິບນີ້ຝາກໄວ້ເທົ່ານີ້ສາກ່ອນເດີ ມາພໍ້ກັນອີກຄລິບໜ້າ ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງເພື່ອນໆທາງຢູທູບເຮົາເນາະ ຄັນຖ້າຫາກວ່າເຫັນວ່າຄລິບນີ້ມີປະໂຫຍດ ຫຼືວ່າມີການຊອບອົກຊອບໃຈເນາະ ກໍຊ່ອຍກົດຕິດຕາມກັນແດ່ເດີພີ່ນ້ອງເດີ. ເຈົ້າ ສະບາຍດີ ພົບກັນໃໝ່ໃນຄລິບໜ້າເນາະພີ່ນ້ອງເນາະ. ເຈົ້າ ສະບາຍດີ ສະບາຍດີ.